ບໍລິສັດທີ່ເຂົ້າຢູ່ໃນໂຄງການປູກພືດທົດແທນການປູກຝິ່ນ ທີ່ປະຈຳຢູ່ເມືອງສິງ ແຂວງຫຼວງນ້ຳທາ ມີບໍລິສັດຈິງກູນ້ຳທາພັດທະນາກະສິກຳຈຳກັດ, ບໍລິສັດຍຸນຊິງສົ່ງເສີມປູກອ້ອຍຂາອອກຂາເຂົ້າຈຳກັດຜູ້ດຽວ, ບໍລິສັດເຊີນລີຢາງພາລາຈຳກັດ, ບໍລິສັດການຄ້າລີຊິງ 12 ພັນນາປູກຢາງພາລາ, ບໍລິສັດຕາຊິງລົງທຶນລາວຈີນຈຳກັດ ແລະ ບໍລິສັດຢາງພາລາເຮີລີລາວຈີນຈຳກັດ ໄດ້ນຳເອົາປ້າຍໂຄສະນາຄຳຂວັນວັນສາກົນຕ້ານຢາເສບຕິດ 26 ມິຖຸນາ ຄົບຮອບ 39 ປີ ທີ່ຈະມາເຖິງນີ້ ຈຳນວນສີ່ປ້າຍ ລວມມູນຄ່າ 3,200,000 ກີບ ມາມອບໃຫ້ພະແນກຕຳຫຼວດກອງບັນຊາການ ປກສ ເມືອງສິງ ຕາງໜ້າກ່າວມອບຂອງທ່ານ ຫານ ຈືກາງ ປະທານບໍລິສັດການຄ້າລີຊິງ 12 ພັນນາປູກຢາງພາລາ ແລະ ຕາງໜ້າກ່າວຮັບຂອງພັນໂທ ສີວັນໄຊ ຈັນທະພິໄຊ ຮອງຫົວໜ້າພະແນກຕຳຫຼວດ ປກສ ເມືອງສິງ ພ້ອມດ້ວຍຄະນະເຂົ້າຮ່ວມ. ຈາກນັ້ນ ພັນໂທ ສີວັນໄຊ ຈັນທະພິໄຊ ກໍໄດ້ນຳພານາຍ ແລະ ພົນຕຳຫຼວດພະແນກຕຳຫຼວດ ສົມທົບກັບຄະນະໂຄສະນາອົບຮົມເມືອງສິງ ລົງຕິດປ້າຍໂຄສະນາຢູ່ສາມຈຸດຄື ຈຸດບໍລິສັດຈິງກູນ້ຳທາພັດທະນາກະສິກຳ, ຈຸດຕິດໂຄສະນາຂອງເມືອງ ແລະ ກອງບັນຊາການ ປກສ ເມືອງສິງ. ຈຸດປະສົງຂອງການຕິດປ້າຍໂຄສະນາໃນຄັ້ງນີ້ ກໍເພື່ອກະກຽມການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະແມ່ນວັນສາກົນຕ້ານຢາເສບຕິດຄົບຮອບ 39 ປີ ແລະ ທັງເປັນການໂຄສະນາໃຫ້ກັບປະຊາຊົນ, ນັກຮຽນ, ຊາວໜຸ່ມ ແລະ ໄວໜຸ່ມ ໄດ້ຮັບຮູ້ເຂົ້າໃຈເຖິງຜົນຮ້າຍຂອງຢາເສບຕິດ, ພ້ອມທັງສ້າງສາມັກຄີຮ່ວມແຮງຮ່ວມໃຈ ນຳເອົາເນື້ອໃນວັນສຳຄັນດັ່ງກ່າວ ໄປຜັນຂະຫຍາຍໃຫ້ເກີດດອກອອກຜົນ, ພ້ອມກັນເປັນເຈົ້າການຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດສິ້ນໄປຈາກສັງຄົມ.